ມື້ນີ້ອາກາດເລີ່ມໜາວແລ້ວພວກເຈົ້າ. ອາກາດເລີ່ມໜາວແລ້ວ ມື້ນີ້ຝົນຊິຕົກແລ້ວ. ຕອນນີ້ຍັງແຈ້ງຢູ່ ຈັກໜ້ອຍກະບົດແລ້ວນີ້. ມາເຮັດອັນຕົ້ມໄກ່. ຕົ້ມໄກ່ນ້ອຍພວກເຈົ້າ. ໄກ່ນ້ອຍຢູ່ Costco ທີ່ວ່າມັນມາເປັນແພັກຫົກໂຕຫັ້ນນະ. ອັນ ມັນອ່ອນດີເດ້. ຂ້ອຍມັກຊື້ອັນນັ້ນ ພວກນີ້ແຫຼະມາກິນ ມັນໂຕນ້ອຍພໍດີ ມັນບໍ່ໃຫຍ່. ໂຕໃຫຍ່ກໍຊື້ມາຢູ່ ແຕ່ວ່າບັດນີ້ເຮົາເຮັດຫຍັງຫຼາຍໆ ອັນນີ້ເຮົາເຮັດກິນມື້ດຽວ ມັນພໍດີເລີຍ. ຕົ້ມແລ້ວຂ້ອຍກໍເຮັດເປັນນ້ຳຊຸບ ເອົາໄວ້ກິນກັບອັນ ເປັນແກງຫັ້ນລະພວກເຈົ້າ ແກງໄກ່ ແກງໄກ່ບ້ານ. ຂາດບໍ່ໄດ້ກະທຽມ ຂ້ອຍປາດເອົາເລີຍນະ ກັບຂີງພວກເຈົ້າ. ເກືອໃສ່ ແລ້ວກໍຕົ້ມຕຸນຢູ່ນີ້ແຫຼະ. ອີກຢ່າງຂ້ອຍມັກເອົາເຂົ້າໃສ່ນຳພວກເຈົ້າ ບໍ່ໃສ່ຫຼາຍດອກ ໃສ່ໜ້ອຍໜຶ່ງ ກຳໜຶ່ງວ່າຊະ. ມາຕົ້ມຕຸນໄວ້ນີ້ແຫຼະ ເຮັດໄຟອ່ອນໆ ນ້ຳໃສໆ ອັນນີ້ກິນກັບອາກາດ ກິນກັບອາກາດໜາວ. ບຶດສະດຽວໜຶ່ງມັນກໍຟົດແລ້ວພວກເຈົ້າ ເພາະວ່າຝາປິດມ້ຽນ. ອັນນີ້ຂ້ອຍມັກຕົ້ມແບບນີ້ແຫຼະ ເອົາໄວ້ກິນ ເອົາໄວ້ກິນສອງມື້ ເອົາໄວ້ກິນສອງມື້. ເພິ່ນກໍໃສ່ຫົວສີໄຄນຳ. ຂ້ອຍບໍ່ມີຮາກຜັກຊີ ຂ້ອຍມີຮາກຜັກອັນ ມັນຮາກຜັກຊີ ຮາກຫອມປ້ອມເນາະ ມັນແຮ່ງຊິແຊບ. ກໍປະມານນີ້ແຫຼະພວກເຈົ້າ ແລ້ວຂ້ອຍກໍຕົ້ມໄວ້ ຖ້າຜູ້ໃດຢາກເຮັດເຂົ້າປຽກເຂົ້າ ກໍເອົາເຂົ້າ ແລ້ວກໍມາເອົານ້ຳຊຸບມາໃສ່ ມັນກໍເປັນເຂົ້າປຽກ ເປັນເຂົ້າຕົ້ມຄືຂອງໄທເຂົາເຈົ້າເຮັດເນາະ. ອັນເຂົາເຈົ້າກໍເຮັດ ຫຸງເຂົ້າ ແລ້ວເຂົາເຈົ້າກໍມາຕົ້ມອັນນີ້ ແລ້ວເຂົາເຈົ້າກໍໄປຕັກໃສ່ ແລ້ວກໍເປັນເຂົ້າຕົ້ມເຂົາເຈົ້າ. ເອົາເຂົ້າຕົ້ມບ້ານເຮົາໃສ່ ວ່າຕົ້ມເຂົ້າກັບໄກ່ໃສ່ ອັນ ຈົນວ່າ ອັນ ໃຫ້ມັນເຂົ້າກັນພຸ້ນແຫຼະເນາະ. ຈັ່ງໃດກໍແຊບຄືກັນ ບໍ່ມີອັນຜິດ ບໍ່ມີອັນຖືກ ເຮັດແບບໃດກໍແຊບ. ເອົາມາໃຫ້ພວກເຈົ້າເບິ່ງວ່າແກງໄກ່ຂ້ອຍມື້ນີ້.